ສະບາຍດີ. ມາແຕ່ບ້ານໃດ? ມາແຕ່ນາຄຳຈວງ. ນາຄຳຈວງ. ແມ່ນ. ນາຄຳຈວງນີ້ເປັນຜູ້ສາວຊື່ອີ່ຫຍັງ? ຊື່ນາ. ຊື່ນາງ? ນາ. ນາ. ໂດຍ. ມາ ຈ້າມເທົ່າໃດກໍເອື້ອຍ? 3000. ຈ້າມ 3000 ເອົາໃຫ້ເອົາໂລດ ເອົາ ເອົາ ທຸເອົາລູກ ທຸເອົາລູກ ເອົາລູກ ທຸເອົາລູກ ທຸເອົາ ເກັ່ງ. ດຽວ ກົບລົງກິນນ້ຳ. ກົບຈະຮູ້ແລ້ວບາດນີ້. ບໍ່ມີແນວເລີ. ຜູ້ນັ້ນບໍ່ມີຫະ. ເອົາລົງໄວ້ ແທງໄວ້ ແທງໄວ້. ອີຫຼ້າ ອີຫຼ້າກໍເປັນສາວຜູ້ໄທບໍ່? ຮະ? ຢູ່ບ້ານເລີເກາະ? ຫຼ້າຢູ່ບ້ານເລີ? ຢູ່ປາກປຸຍ. ເອົາ ໂດຍ ຈື່ຢູ່ເນາະ ຈື່ດຽວຢູ່ເນາະ. ເອົາ ຢູ່ດີມີແຮງ. ເຮົາຄຸ້ນທີ່ແລ້ວໃດ໋. ບໍ່? ໂອ້ໂຫ ມາເອົາເມຍຢູ່ພີ້. ເຮົາເຫັນຮູບເຈົ້າ ວ່າໄອ້ຕຽງແບບ ມາເອົາເມຍ ໄປສຳພາດຢູ່ບ້ານ ມາເອົາເມຍຢູ່ພີ້ບໍ່? ເຮົາມາເອົາເມຍຢູ່ພີ້. ມາເປັນເຂີຍບ້ານ ນາ ເປັນເຂີຍບ້ານນາແຄ ນາແຄແລ້ວ. ຊື່ໃດສະໃພ້ນາຮີ? ຜູ້ໃດ? ມາເບິ່ງດູສະໃພ້ນາຮີນີ້. ມາແຕ່ເອົາລຳນານໄອ້ຕຽງ. ໄດ້ເມືອຢາມບ້ານປູ່ບ້ານຍ່າຢູ່ບໍ່? ເມືອບຸນທາດ ເມືອທຸກປີ. ເມືອຕອນຊ່ວງບຸນທາດ. ແມ່ນ. ຄັກຢູ່ບໍ່ ເປັນໃຜທາງນັ້ນ? ໂອ້ ຄັກເດີ. ມ່ວນຢູ່ເນາະ. ມ່ວນແຫຼະ. ຢູ່ໃສເຮືອນ? ເດ້. ໂອ້ຍ ຜູ້ດີກາຍມາແຖວນີ້ນີ້ ແວ່ນີ້ຕະຫຼອດນີ້. ເຈົ້າມາຕອນນັ້ນວ່າໄດ້ຍິນລູກສາວວ່າ ໂຍ ໄອ້ຕຽງ ລາວມາຖ່າຍຮູບຖ້ຳ. ແມ່ນນະ. ເອົ້າ ຜູ້ໃດກໍກາຍໄປກາຍມາບໍ່ຖ່າຍ ຂ້ອຍຖ່າຍ. ຂ້ອຍຖ່າຍແລ້ວຫຼາຍຄົນກໍມາຖ່າຍບາດນີ້. ເຮົາໃຫ້ຫຼາຍຄົນເຫັນນຳເນາະ. ແມ່ນ ຄົນອື່ນກໍເລີ່ມເຫັນຫຼາຍເພຈລະ. ແມ່ນ ມາແລ້ວກໍມາແວະຖ່າຍ. ເອົາ ນັ້ນແຫຼະ. ໄປທາງໃດຕໍ່ນີ້? ໄຊບົວທອງ ກຸດບັ້ງໄຟ. ຢູ່ດີມີແຮງ ຢູ່ດີມີແຮງເດີ. ໂດຍ ໂດຍ ເອົາ ປູກມັນເນາະ. ປູກມັນ ເອົາ ຂໍໃຫ້ມັນໆເຮງໆ. ໄປພີ່ນ້ອງ ດຽວເຮົາມາເບິ່ງຈຸດນີ້ກ່ອນນີ້. ກໍບໍ່ເຖິງຂັ້ນກັບວ່າເປັນຖ້ຳເນາະ ແຕ່ວ່າມັນເປັນຈຸດທີ່ບ່າວຕຽງຄິດວ່າມັນແບບມັນງາມນະ. ມັນງາມແບບມາເຫັນແລ້ວ ແລ້ວກະຕິດໃຈໃນຄວາມງົດງາມ ແລ້ວກະຕິດໃຈກັບສິ່ງທີ່ທຳມະຊາດສ້າງຂຶ້ນມາໃຫ້ເຮົາໄດ້ເຫັນວ່າມັນມີຄວາມເປັນເອກະລັກຂອງຕົວເອງຢູ່ທີ່ບ້ານນາແຄ ເມືອງມະຫາໄຊ ແຂວງຄຳມ່ວນຂອງພວກເຮົາເນາະ ກະສວຍງາມໄດ໋. ດຽວບ່າວຕຽງພາຍ່າງເຂົ້າໄປເບິ່ງຈັກເລັກຈັກໜ້ອຍ. ສຸດຍອດພີ່ນ້ອງ ຄັກຫຼາຍ ຄັກຫຼາຍ. ຜູ້ໃດກາຍໄປກາຍມາກໍລອງມາແວະເບິ່ງເດີພີ່ນ້ອງເດີ. ລອງມາແວະມາແບບແວະນັ່ງຫຼິ້ນອີ່ຫຍັງເນາະ ເຊົາເມື່ອຍເຊົາຮົ່ມຢູ່ນີ້ ກໍອາກາດກໍເຢັນດີຢູ່ ຢູ່ຈຸດນີ້ນະ. ເວລາເດີນທາງມາໄກໆແບບຊີ້ເນາະ ກໍມາແວະຫຼິ້ນໄດ້ນີ້ ຈຸດນີ້. ເບິ່ງສັດລ້ຽງເພິ່ນ ໂອ້ ໂພນນີ້ ຄັກໆໆ ຍອດ ສຸດຍອດນີ້ ຄັກ ງາມຫຼາຍ ງາມຫຼາຍ. ໄປເລາະອີກພີ່ນ້ອງເອີຍ ກໍເລາະທ່ຽວບຸນຄືເກົ່າເນາະ ເພາະວ່າເທດສະການໃນຊ່ວງນີ້ກໍຈະເປັນບຸນບັ້ງໄຟສ່ວນໃຫຍ່ເນາະ. ກໍດຽວບ່າວຕຽງຄຳກໍຊິພາພີ່ນ້ອງນີ້ເລາະເບິ່ງ ເລາະຊົມ ເລາະທ່ຽວ ສຶກສາວັດທະນະທຳ ຮີດຄອງປະເພນີນຳກັນ. ແຕ່ລະທ້ອງຖິ່ນມັນກໍຕ່າງກັນເດ້ ການຫຼິ້ນການກິນຂອງເຂົາເຈົ້າກໍຕ່າງກັນ. ດຽວໃນມື້ນີ້ບ່າວຕຽງຄຳຈະມາພາພີ່ພານ້ອງໄປເບິ່ງບຸນບັ້ງໄຟເນາະ ມື້ທຳອິດ ມື້ເລີ່ມຕົ້ນ. ທີ່ຈິງກໍເປັນມື້ອື່ນ ເປັນມື້ຈູດເນາະ ແຕ່ວ່າເຮົາຊິໄປເບິ່ງບັນຍາກາດການຫຼິ້ນການທ່ຽວຂອງເພິ່ນ ໄປຫາສາວໆໄຊບົວທອງກັນ. ຫຼັບຄັກເລີຍ. ໂອ້ ມານອນນີ້ບໍ່ມື້ແລງ? ຈັ່ງວ່າເບິ່ງກ່ອນ ເພາະວ່າຈັກຊິໄດ້ກັບບໍ່ຫັ້ນນະ. ໂອ້ ໂດຍ. ຄັນວ່າໄດ້ນອນກໍຊິປະມານ 2-3 ໂມງກໍຊິມາ. ໂດຍ ໂດຍ. ກໍເຄື່ອນໄຫວຢູ່ນີ້ແຫຼະ. ໂດຍ. ເຫັນຢູ່. ໂດຍ ໂດຍ ນັ້ນແຫຼະ. ເຟສບຸກນະ. ເຈົ້າ ເຈົ້າ. ໂດຍ ເອົາ ໄປພີ່ນ້ອງ ດຽວເຮົາ ໃນຕອນເຊົ້າມື້ນີ້ກໍດຽວເຮົາຊິເດີນທາງໄປຕິດຕາມເບິ່ງພາບບັນຍາກາດການຫຼິ້ນບຸນບັ້ງໄຟຂອງພີ່ນ້ອງຊາວເມືອງໄຊບົວທອງເນາະ. ເດີນທາງມາແຕ່ວານນີ້ແຫຼະ ແຕ່ບໍ່ໄດ້ເກັບພາບບັນຍາກາດອີ່ຫຍັງໃຫ້ພີ່ໃຫ້ນ້ອງໄດ້ເບິ່ງຫຼາຍປານໃດ ເພາະວ່າມັນເປັນການເດີນທາງຫຼາຍກວ່ານະ ມາຮອດກະມັນກະຄ່ຳກະມືດລະ. ດຽວມື້ນີ້ເຮົາຊິເອົາບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າເພິ່ນເຮັດກິດຈະກຳອີ່ຫຍັງແດ່ ສາວໆມາຫຼາຍບໍ່? ດຽວຕິດຕາມນຳກັນ. ໄປ ບໍ່ສຸກເຮົາ ລົດກໍເປື້ອນໆ ພີ່ນ້ອງ ຍັງບໍ່ທັນໄດ້ລ້າງເລີຍ. ມີຜູ້ສາວ ມີຜູ້ສາວນ້ອຍເບິ່ງ. ໄປ ດຽວລົງໄປເບິ່ງເພິ່ນແຫ່ບັ້ງໄຟເພິ່ນກ່ອນ. ໂອ້ ລົດຄັນນີ້ກໍລົດແຫ່ບັ້ງໄຟບໍ່? ຕຽມໄປໃສ່ບັ້ງໄຟອັນ 12 ລ້ານພຸ້ນຕິນີ້. ລົງເບິ່ງກັນ. ໄປໜ້ອຍໜຶ່ງ. ສະບາຍດີ. ເອົາ ບັ້ງໄຟບ້ານສີວິໄລ ພີ່ນ້ອງເອີຍ ຕອນນີ້ກຳລັງແຫ່ຜູ້ສາວນ້ອຍນີ້. ຟ້ອນໄດ້ໄໝລູກ? ຟ້ອນໄດ້ໄໝ? ຟ້ອນ ໂອ້ຍ ເຕັ້ນລະເປັນ. ໂອ້ຍ ເອົານີ້ ອັນນີ້ໂຊເຟີລົດເດີ. ບັ້ງໄຟຕາແສງເດີ. ເອົາ ບັ້ງໄຟຕາແສງ. ອັນນີ້ເປັນບັ້ງໄຟຕາແສງ ບັ້ງໄຟບ້ານ ບັ້ງໄຟແມ່ຍິງບ້ານສີວິໄລເນາະ. ທັງແນວໂຮມບ້ານພ້ອມ. ໂອ້ ຟ້ອນງາມໆເດີ ຟ້ອນງາມໆເດີ. ບັ້ງໄຟບ້ານສີວິໄລ ພີ່ນ້ອງ ບ້ານສີວິໄລ. ນີ້ເພິ່ນກຳລັງແຫ່. ໂອ້ຍ ມ່ວນຂະໜາດ. ມາເດີ ມາເດີ ມື້ນີ້ເດີ ມື້ແລງເດີ ທັງມ່ວນທັງມັນເດີ. ສະບາຍດີ. ໂອ້ຍ ເປັນຕາມ່ວນ. ບັ້ງໄຟເດີ ບັ້ງໄຟ ຕໍ່ຍອດບັ້ງໄຟ ບັ້ງໄຟຕາແສງ ບັ້ງໄຟຕາແສງ. ບັ້ງໄຟແມ່ຍິງບ້ານ. ອໍ ບັ້ງໄຟແມ່ຍິງບ້ານເນາະ. ບັ້ງໄຟ ເອົາ ມ່ວນໆ ມ່ວນໆ ມື້ແລງມ່ວນໆ. ເອົາ ມາປ້ອນເລີຍ. ເຈັບຢ່າໄດ້ ໄຂ້ຢ່າມີ ຫາຍພະຍາດໂລຄາເບິດທຸກຕົນທຸກຄົນເດີ. ຂອບໃຈຫຼາຍໆ. ເຈົ້າກໍຖ່າຍເອົາເຮົາເລີຍ. ເອົາ ເຊີນຊວນແດ່ ເຊີນຊວນແດ່ ມື້ແລງ. ມື້ແລງເດີ ມາເບິ່ງບັ້ງໄຟນຳກັນເດີ ມື້ແລງເດີ. ມີທັງນັກຮ້ອງພ້ອມໃດ. ມາເບິ່ງສາວຜູ້ໄທ. ງາມແທ້ລະເນາະ. ເອົາ ອັນນີ້ກໍສາວຜູ້ໄທບໍ່ນີ້? ສາວຜູ້ໄທບໍ່? ສາວຜູ້ໄທເດີ. ສາວຜູ້ໄທປ້ອຍມີເປັນ ດ່າໄດ້ຢູ່. ມີໃຫ້ເວົ້າເນາະ ມີໃຫ້ເວົ້າ ເລີຍປ້ອຍນະ ມີໃຫ້ລຳເລີຍ. ສະບາຍດີ. ໂອ້ ຄັກໆໆໆ. ເກັບໄປໃຫ້ ມາເດີ ມາເດີ ບຸນບັ້ງໄຟ ບຸນບັ້ງໄຟ ບຸນບັ້ງໄຟ. ອັນນີ້ໜ່ວຍເກົ້າ ອັນນີ້ກໍເນາະ ໜ່ວຍເກົ້າກໍຕຽມເດີ ຕຽມ ມີການຈັດເຕັມລະບົບ ຈັດເຕັມລະບົບແທ້ໆ ພີ່ນ້ອງ. ເອົາ ຈັດໄປ ດຽວໄປເບິ່ງເພິ່ນເຕີງເດີ ໜ່ວຍເກົ້າ. ເອົາ ໂອເຄ ເອົາ ແຕ່ລະໜ່ວຍເປັນຈັ່ງໃດ? ເອົາ ມາເບິ່ງນຳກັນພີ່ນ້ອງ. ມ່ວນໆເດີ ບຸນບັ້ງໄຟໄຊບົວທອງພີ່ນ້ອງ. ໂອ້ ຄັກຫຼາຍ ຄັກຫຼາຍ. ພີ່ໆນ້ອງໆ FC ສະບາຍດີ. ໜ້າຮັກ ໜ້າຮັກ ໜ້າຮັກຫຼາຍ. ໂອ້ຍ ເອົາ ທັງຊົມທັງເຊຍມາເດີພີ່ນ້ອງເດີ. ເອົາ ໃຫ້ມາມ່ວນມາຊື່ນນຳກັນເນາະ ບຸນບັ້ງໄຟ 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 ວັນທີ 9 ນີ້ເດີ. ມາມ່ວນມາຊື່ນນຳກັນຢູ່ທີ່ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນເດີ. ມື້ນີ້ມື້ສຸດທ້າຍເດີ. ເອົາ ມາແຫ່ບັ້ງໄຟເດີນີ້ເດີ. ຜູ້ຕັດຜົມກໍຂ້ຽວຕັດຫາເງິນມື້ແລງໄປວົງດົນຕີເດີ. ເອົາ ມ່ວນໆ ພີ່ນ້ອງ ມ່ວນໆ. ເອົາ ຈັ່ງໃດກໍ ອັນນີ້ຄືພາບບັນຍາກາດການແຫ່ບັ້ງໄຟເນາະ ຂອງພີ່ນ້ອງຊາວເມືອງໄຊບົວທອງ ໂດຍສະເພາະແມ່ນບ້ານສີວິໄລ. ອັນນີ້ກຸ່ມບັ້ງໄຟສະຫະພັນຍິງ ບັ້ງໄຟສະຫະພັນຍິງ ພີ່ນ້ອງ. ເຫັນບໍ່? ໃສ່ລໍ້ໄປຊິ ກໍປະຢັດນ້ຳມັນອີກ. ສະບາຍດີ ບໍ່ຕຽງ ສະບາຍດີ. ໂອ້ ຄືເຮັດຢູ່ໃນເລີຍບາດນີ້. ອໍ VIP ເບິ່ງ ພີ່ນ້ອງເອີຍ ມາເບິ່ງ ເບິ່ງ ມາເກັບເບິ່ງບັນຍາກາດກ່ອນ. ເອົາ ແມ່ນໂຕະອີ່ຫຍັງອັນນີ້ ຢູ່ໃສເຈົ້າຂອງຮະ? ເອົາ ບັນຍາກາດພີ່ນ້ອງ ເບິ່ງ ປີນີ້ພິເສດເດ້ພີ່ນ້ອງ ມີໂຕະ VIP ອີກເນາະ ກະ VIP ນີ້ກະເພິ່ນກະຊິຈັດໃຫ້ແຂກທຸກໆຄົນນັ້ນແຫຼະ ທີ່ເຂົ້າມາຫຼິ້ນຢູ່ໃນວົງດົນຕີເນາະ ກະຈະມີນັກຮ້ອງ ສິລະປິນ ດີເຈ ທີ່ມີຊື່ສຽງໂດ່ງດັງມາເຕັມລະບົບຄືເກົ່າ ຢູ່ທີ່ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນເນາະ ບຸນບັ້ງໄຟປະຈຳປີ 2026. ດຽວເຮົາຊິພາພີ່ນ້ອງເບິ່ງພາບບັນຍາກາດການຫ້າງຫາກະກຽມງານເນາະ. ອັນນີ້ກໍຈະເປັນເຕັນຂອງຄະນະກຳມະການ ເພາະວ່າເຂົາເຈົ້າຈະມີການແຂ່ງຂັນບັ້ງໄຟນຳກັນເນາະ. ນັ້ນກໍຈະເປັນສະຖານທີ່ລານຈູດບັ້ງໄຟ ລານຈູດບັ້ງໄຟຢູ່ຈຸດນັ້ນ. ນີ້ ໜອງຂີ້ຕົມພ້ອມລຽບຮ້ອຍເນາະ ໜອງຂີ້ຕົມກໍພ້ອມລະ ເພິ່ນຈັດຕົມໃຫ້ລຽບຮ້ອຍ ເປັ່ງນ້ຳໃສ່ ມ່ວນມັນຮາແນ່ນອນເນາະ. ຈຸດນີ້ລະຈຸດໄຮໄລພີ່ນ້ອງ ບັ້ງໄຟຊິຂຶ້ນ ຫຼືບໍ່ຂຶ້ນ ດຽວໄດ້ຮູ້ກັນຈຸດນີ້ເລີຍເນາະ. ດຽວເຮົາເລາະເບິ່ງງານຈັກໜ້ອຍໜຶ່ງ. ນີ້ຮົ່ມໄມ້ນີ້ຄັກໆຂະໜາດເລີຍນີ້. ໂອ້ຍ ສາວນ້ອຍສະບາຍດີ ສະບາຍດີ. ອັນນີ້ເອື້ອຍເຈົ້າບໍ່? ຫັ້ນ ບໍ່ແມ່ນບໍ່? ໂອ້ຍ ວ່າຊິຖາມ. ມາບໍ່ມື້ແລງ? ຮະ? ຍັງບໍ່ຮູ້. ຈ້າງ 1,000 ໄດ້ບໍ່? ແລ້ວມາຊື້ເບຍໃຫ້ອ້າຍກິນລັງໜຶ່ງ. ບໍ່. ຮະ? ອ້າຍຈ້າງ 1,000 ດຽວ. ບໍ່ໄດ້ເນາະ. ດຽວເລາະເບິ່ງ ເລາະເບິ່ງພີ່ນ້ອງ ກັບບັນຍາກາດ ບັນຍາກາດງານບຸນ. ຖ່າຍຮູບ ມາ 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 ຖືໃຫ້ອ້າຍແດ່ຊະ. ໃສ່ເດ້ ຖືດີໆ ນີ້ເຫັນບໍ່? ເນາະ. ມາ ມາ. ໂອເຄ ຂອບໃຈ ຂອບໃຈ ຂອບໃຈ. ປົບແລ້ວ ປົບແລ້ວ ຕາກ້ອງປົບແລ້ວ. ເອົາ ໂອ້ຍ ຮົ່ມເຢັນດີຂະໜາດທາງພີ້ເນາະ. ເປັນຕາຢາກລົງທຶນນຳແທ້. ມາລົງເບິ່ງດູ ໃບນ້ອຍບໍ່ ໃຫ້ເດັກນ້ອຍມາແລ້ວ ປ່ຽນກໍໄດ້ວ່າຊັ້ນ. ໂອ້ຍ ເອົາ ລຸ້ນໂຕສຸດທ້າຍ ແມ່ນຫຍັງນໍ ຊິໄດ້ກິນຫຍັງນໍ ກົບ. ໂອ້ ແກງກົບ ໂອ້ ແກງກົບ. ອໍ ໂຕບັນຍາກາດພີ່ນ້ອງ ບັນຍາກາດບຸນບັ້ງໄຟເນາະ ບຸນບັ້ງໄຟເມືອງໄຊບົວທອງ ໂດຍສະເພາະແມ່ນຢູ່ບ້ານສີວິໄລນີ້ເນາະ. ເບິ່ງດູ ຜູ້ໃດປົບມື້ກີ້ນີ້ ຮະ ຜູ້ໃດປົບມື້ກີ້ນີ້ຫາ ປົບໄປຫຍັງ? ບໍ່ແມ່ນເຈົ້າວ່າປົບຫາ? ປົບອາຍຫຍັງ? ຮະ? ອາຍ ອາຍເຮັດຫຍັງ? ອາຍມີເມຍແລ້ວ ບໍ່ອາຍກໍໄດ້ ບໍ່ແມ່ນຜູ້ບ່າວ. ລູກບໍ່? ຫຼານ. ເພິ່ນມາຂາຍ ຂາຍເຄື່ອງພີ່ນ້ອງ ປະເພດຈ້າມເນາະ ແລ້ວກໍລອງເລາະເບິ່ງ ມີຫຼາກຫຼາຍ ອາຫານການກິນຫຼາກຫຼາຍເລີຍ. ນີ້ ຊື່ຫຍັງ? ມາລົມກັນດີໆນະ. ເອີຍ ນີ້ໆ ມາລົມ. ແລ້ວຊິຖາມດອກ ຜູ້ນັ້ນກໍໄດ້. ມາລົມແດ່. ຊື່ຫຍັງ? ຊື່ຝົນ. ກະບັງຢູ່ ບໍ່ເຫັນເລີຍ. ໃຫ້ເຫັນໜ້າເຫັນໜວດແດ່ ຝົນເອີຍ. ຮະ? ສາວບ້ານໃດນ້ອງຝົນ? ປາກກ້ວຍ ປາກກ້ວຍດົງ ປາກກ້ວຍທົ່ງ ປາກກ້ວຍທົ່ງ ແຄມທາງ ບ້ານແຄມທາງ. ອັນນີ້ເດ ຊື່ຫຍັງລູກ? ຊື່ຫຍັງ? ຕາ. ຕາ ນ້ອງຕາ ມາຂາຍເຄື່ອງບໍ່? ພາຫຼານມາຫຼິ້ນ ພາຫຼານມາຫຼິ້ນຊື່ໆ. ໄດ້ກິນຫຍັງແດ່ລະ? ຮະ? ໄດ້ກິນຫຍັງແດ່? ມາ ມາ ບໍ່ຕຽງລ້ຽງຈ້າມມາ. ມາ ມາ ບ່າວຕຽງລ້ຽງຈ້າມ ມາ ເອົາໄໝ? ເອົາໄວ້ ບໍ່ເອົາອີກ ຢ້ານອ້າຍເອົາເມືອບໍ່? ຄັນກິນແລ້ວເອົາເມືອນຳໄດ໋. ກິນບໍ່? ກິນຈ້າມບໍ່? ກິນບໍ່? ບໍ່ກິນ. ເອົາແລ້ວບາດນີ້ ຢ້ານປານນັ້ນບໍ່ເບີ ຢ້ານເອົາເມືອບໍ່? ເກງໃຈບໍ່? ໃຫ້ເກງໃຈລະຊື້ໃຫ້ຂ້ອຍກິນ. ຂ້ອຍຊື້ໃຫ້ກິນເກງໃຈ. ເຈົ້າຊື້ໃຫ້ຂ້ອຍກິນ ໂອເຄບໍ່? ມາ ຈ້າມເທົ່າໃດກໍ ເອື້ອຍ? 3000. ຈ້າມ 3000 ເອົາ ຈ້າມລະ 20 ເຈັດຈ້າມ ເຈັດຈ້າມລະ 20 ເອົາເຈັດຈ້າມ ເອົາ ສອງ ສີ່ ຫ້າ ຫົກ ເຈັດ ເອົາ ໂອ້ຍ ເກືອບຕົກ ຄົບບໍ່? ໂອ້ຍ ນັບເບິ່ງເດີ. ນັບເບິ່ງເດີ. ເອີ ນັບເບິ່ງ. ຄັນສົ່ງຈ້າມຄືນເອົາແຕ່ຊີ້ນ ບໍ່ໄດ້ຈ່າຍເງິນແມ່ນບໍ່? ຄັນສົ່ງຈ້າມຄືນນະ ເອົາແຕ່ຊີ້ນ ບໍ່ຈ່າຍເງິນຕິ? ເອີ ໄດ້ຢູ່. ເອົາ ເອົານີ້ລູກ ເອົາ ບ່າວຕຽງເອົາໃຫ້ ເອົາລູກ ເອົາ ເອົາ ທຸເອົາລູກ ທຸເອົາລູກ ເອົາລູກ ທຸເອົາລູກ ທຸເອົາ ເກັ່ງ ໂດຍ ເກັ່ງຫຼາຍ ເກັ່ງຫຼາຍ. ອີຫຼ້າ ອີຫຼ້າກໍເປັນສາວຜູ້ໄທບໍ່? ຮະ? ຢູ່ບ້ານເລີເກາະ? ຫຼ້າຢູ່ບ້ານເລີ? ຢູ່ປ່າກ້ວຍ ປ່າກ້ວຍນີ້ຜູ້ໄທເດ້ເນາະ. ຄົນງາມຫຼາຍບໍ່ຢູ່ປ່າກ້ວຍ? ຮະ? ງາມກໍມີແຕ່ເຮົານີ້ແຫຼະວ່າຊິ ກໍມີແຕ່ເຮົານີ້ແຫຼະງາມວ່າຊິ ແມ່ນບໍ່? ບໍ່ ແມ່ນວ່າຈະງາມ ຮະ? ເຮົາບໍ່ງາມ ແມ່ນໃຜງາມ? ຜູ້ນັ້ນ ເອີ ຍັງຮຽນຢູ່ບໍ່? ເຊົາລະ. ເປັນຫຍັງຈັ່ງເຊົາ? ເຊົາເຮັດຫຍັງ? ຊິເອົາຜົວລະ? ບໍ່. ເອີ ຄືບໍ່ຮຽນ? ເອີ ຮຽນຮອດນ້ອງເລີ? ມ.2. ຮຽນຮອດ ມ.2 ໜຶ່ງ. ເອີ ຄັນຫາຄົນມາສົ່ງໃຫ້ຮຽນ ຮຽນບໍ່? ຮຽນບໍ່? ເອີ ດຽວຊິຫາຄົນສົ່ງຮຽນເນາະ. ເຮືອນຢູ່ແຖວໃດລະ? ຢູ່ແຖວເຮືອນໃນບ້ານ. ເອື້ອຍອ້າຍນ້ອງຈັກຄົນ? ເຈັດແປດຄົນ. ອຸ້ຍ ຄືຫຼາຍແທ້ ແປດຄົນພຸ້ນນະ. ອີຫຼ້າເປັນລູກຫຼ້າບໍ່? ລູກກົກ ລູກກາງ. ເອີ ນ້ອງຜູ້ທີເທົ່າໃດ? ເຈົ້າເປັນລູກຜູ້ທີເທົ່າໃດຂອງແມ່? ຜູ້ທີສອງ. ມີເອື້ອຍເຈົ້າອີກ ອ້າຍເຈົ້າອີກ? ອ້າຍບໍ່ ຫຼືເອື້ອຍ? ເອື້ອຍ. ເອື້ອຍ ແຕ່ງງານລະ? ຍັງ. ຍັງໂສດອີກ? ອໍ ໂອ້ ສະແດງວ່າແມ່ເຈົ້ານີ້ລູກຍັງນ້ອຍເບິດເນາະ. ເອີ ໂອ້ ບໍ່ ເອື້ອຍອະ 22 ປີແລ້ວ. ເອື້ອຍ 22 ແລ້ວ ແຕ່ວ່າລູກຫ່າງເນາະ ມາຮອດເຈົ້ານີ້ຫ່າງເນາະ ແຕ່ວ່າມາຮອດເຈົ້າ ເຂດເຈົ້າລົງໄປລະຖີ່ເລີຍ ປີລະຄົນ ປີລະຄົນເລີຍເນາະ. ເອີ ນ້ອງຫຍັງກໍວ່າ? ຮະ? ອີຫຼ້າຊື່ຫຍັງກໍວ່າ? ອ້າຍລືມລະ. ຕາ. ນ້ອງຕາ ນ້ອງຕາກັບນ້ອງຝົນ. ເອີ ໂອ້ ຄືຈື່ງ່າຍເນາະພຸ້ນນະເນາະ. ນ້ອງຕາກໍຈື່ງ່າຍຢູ່ ແຕ່ວ່າອ້າຍຕ້ອງເອີ້ນດຸໆໃຫ້ຊິນ. ນີ້ນ້ອງຕາ ເຮືອນໃກ້ກັນບໍ່ນ້ອງຕາ? ເປັນອ້າຍນ້ອງກັນບໍ່? ເປັນໝູ່ກັນ. ເອີ ເຄີຍຍາດແຟນກັນບໍ່? ຄິດວ່າມັກ ໂອ້ຍ ຜູ້ນັ້ນຫຼໍ່ແທ້ ກໍເລີຍຍາດກັນ ບໍ່ເນາະ. ນ້ອງຝົນອອກໂຮງຮຽນແລ້ວຫວາ? ໂອ້ ຕອນນີ້ຈັກປີແລ້ວລູກ? 15 ປີ. ນ້ອງຕາເດ? 16 ກໍເລີນໜ້ອຍໜຶ່ງ. ແໝ ຢ່າສຸຍາດຜູ້ບ່າວເດີ. ເອົາ ບັນຍາກາດພີ່ນ້ອງ ບັນຍາກາດຢູ່ບ້ານສີວິໄລ ເມືອງໄຊບົວທອງ ແຂວງຄຳມ່ວນເນາະ ງານບຸນປະເພນີບັ້ງໄຟ ຢູ່ໃສກະບຸນບັ້ງໄຟເບິດລະຊ່ວງນີ້. ອົບ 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 ກົບ ໂອ້ຍ ເຕົາ ກົບ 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 ປາ ປຸ້ມບາດນີ້ນະ ເອົາແລ້ວ ບໍ່ມີເລີຍ. ເຈົ້າຄືເວົ້າບໍ່ຖືກຈັກອັນ. ຢືມແດ່ເງິນ. ເອົາແລ້ວ ບາດນີ້ມາຕໍ່ທຶນກ່ອນນີ້ ມັນກໍແລ້ວລະ ບໍ່ມີແນວນີ້. ໂອ້ຍ ຖ້າເງິນສະຫຼອງກ່ອນ. ຮະ? ຖ້າເງິນສະຫຼອງ ກຳລັງເຂົາຊິມາຂໍຢູ່. ຖ້າ ບໍ່ ຖ້າເອົາເງິນຄ່າດອງກ່ອນ. ຍັງຈັກປີ ເຂົາຈັ່ງຊິ ມີວຽກມືເອົາຜົວແຫຼະ. ໂອ້ຍ ຢ່າໄປເວົ້າໃຫ້ຫຼານເຖາະ. ເອົາ ປ່ຽນແດ່ ປ່ຽນແດ່. ຮະ? ໂອ້ຍ ຂໍຫຼິ້ນຫຼາຍໆຕາແດ່. ມືລາວຈະເອົາຜົວແຫຼະ. ຄັນລູກບໍ່ລົງລະຈັບ. ຮະ ສ່ຽງໂຊກ. ຄ່ອຍດຶງເດີ. ກະລອງບໍ່ໄດ້ແພງ 60 ລ້ານ. ເອົາໜ້ອຍແທ້. ຮະ? ຕິດຕາມນ້ຳໜັກເອົາບໍ່? 60 ລ້ານໄປລ້ຽງພ້ອມເລີຍ ບໍ່ແມ່ນເອົາ 60 ລ້ານເລີຍຈ້າ. ນີ້ຂ້ອຍຊິລົງເທື່ອລະອັນ. ແມ່ນບໍ່? ເອີ ລົງແມ່. ເບິດແລ້ວບໍ່? ດຶງເລີຍ. ເອົາ ຄືບໍ່ລົງ? ລົງນຳ ເອີ້ນບໍ່? ບໍ່ເອີ້ນແລ້ວອັນນີ້ແຫຼະ. ເອີ ລົງເລີຍເດີ ເອີ ເດີ. ດຽວເຮົາຊິດຶງເທື່ອລະອັນ. ຮະ? ຈັບມື ຈັບ ເອີ. ໄກ່ເຕົາ ໄກ່ເຕົາ ໄກ່ເຕົາຖືກໄດ້ນີ້ເນາະ. ເດ້ ເອົາແຮງໃຫ້. ໂອ້ ດຽວ ເອົາມາເດີ ມາໃຫ້ຂ້ອຍແດ່ເດີ. ອໍ ດຽວມາເບິ່ງໜ້າຄົນເຮັງກ່ອນ. ໂອ້ໂຫ ເປັນໃດອ້າຍ ເອົາໃຫ້ເຮັງບໍ່? ໃຫ້ອ້າຍດຶງອີກບໍ່? ໂອ້ຍ ນຳຕົວເກົ່ານີ້ແຫຼະຂ້ອຍ ນຳຕົວເກົ່ານີ້ແຫຼະ. ເອີ ເພີ່ມ ເພີ່ມອີກ ເພີ່ມອີກ. ເສັດ ຕ້ອງເອົາເງິນແມ່ໃຫ້ໝົດ. ຂ້ອຍຕ້ອງເອົາເງິນແມ່ໃຫ້ໝົດຈັ່ງເມືອ. ບ່າວແສງຄຳມີ 10,000 ມາລົງທຶນ. ເອົາເດີ ພ້ອມແລ້ວບໍ່? ພ້ອມແລ້ວບໍ່? ລົງແລ້ວບໍ່? ເອົ້າ ເພິ່ນໄດ້ເງິນຫຼາຍແລ້ວ ລົງຕົວດຽວ. ລົງໄດ້ ລົງໄດ້. ຕຽມໄດ້ນີ້ໄດ້. ໜຶ່ງ ສອງ ເອົາເລີຍບໍ່? ເອີ ເອົາລົງ ລົງ ສ່ຽວລົງ. ເຫັນບໍ່ ຂ້ອຍໃຫ້ເຮັງເບິດທຸກຄົນນະ. ລົງ 20,000 ເດີ. ເອີ ແມ່ຂ້ອຍກໍຍັງໃຫ້ເຮັງເດ້. ລົງຊາວບໍ່? ເອີ ໝັ້ນໃຈແລ້ວບໍ່? ໄດ້ໄໝ? ເອົາເລີຍບໍ່ນີ້? ເອີ ເອົາໂລດ. ດຶງບາດດຽວອີກໄດ້ເດີ. ເອີ ບາດດຽວໂລດ ທຸບໂລດ. ໂອ້ ຕົວນັ້ນ ມັນແງ່ງ ມັນແງ່ງ. ດຶງໃໝ່ຄືເກົ່າ. ເອີ ໄດ້ຢ່າງນັ້ນລະ. ໂອ້ ແລ້ວຂ້ອຍບໍ່ຖືກ ຂ້ອຍບໍ່ຖືກເຊີ. ໝູປ່າກົງສາຍລຸງເດີ. ເອົາແລ້ວ ໝານອີກແລ້ວຜູ້ນີ້. ໂອ້ ເອົາ ມີຜູ້ໝານຢູ່ ມີຜູ້ໝານຢູ່. ດຽວ ກົບລົງກິນນ້ຳ. ກົບຈະຮູ້ແລ້ວບາດນີ້. ກົບລົງກິນນ້ຳ ເອົາແພ້ ເອົາພະລາຍໄດ້ເພິ່ນເອົາເດ້. ເຈົ້າເດ້ ໃບໜຶ່ງເດ້. ໃບໜຶ່ງຕົວນີ້. ບໍ່ ກະນີ້ມຶງເສີແລ້ວບໍ່? ກົບປູກັບກົບເຕົ່າບໍ່? ຂອງເຮົາກົບເຕົ່າອະ. ເອີ ຕອນນັ້ນລົງປູປາບໍ່? ເອົາພະລາຍມາກ່ອນ. ເອົາເລີຍເດີນີ້ເດີ. ໄປເລີຍ ໄປເລີຍ. ກົບລົງເງາະແລ້ວ ຝົນຕົກແລ້ວ ຝົນຕົກແລ້ວ. ກົບ ກົບ ກາຍເລີຍ ກາຍເລີຍ ກາຍເລີຍ. ແມ່ນອີ່ສັງວ່າຈົນກາຍບໍ່? ໂຢ ເຮົາດຶງສອງເທື່ອໄດ້ອັນ. ເອີ ດຶງອີກ. ກົບເດີ ມາກິນນ້ຳເດີ. ອົບ ອົບ ອົບ. ໝົດ 50 ຫົກແຕ້ມ ຫົກແຕ້ມ. ກິນໂລດທາງນັ້ນ ບໍ່ມີເດີທາງນີ້ເດີ. ໂອ້ຍ ເຮົາ ເຕົ່າເຮົານີ້ ເຮົາປ່ຽນແລ້ວບັດນີ້. ມັນກໍເລີຍບໍ່ໝານ. ໂອ້ຍ ເຈົ້າກໍໄປເວົ້າ ເປັນນຳຜູ້ບ່າວສອງຄົນນັ້ນແຫຼະ. ເອີ ບໍ່ມີແນວເລີ. ຜູ້ນັ້ນບໍ່ມີຫະ. ເອີ ເອົາລົງໃໝ່ ແທງໃໝ່ ແທງໃໝ່. ເອົາ ເກັບບັນຍາກາດໂດຍລວມພີ່ນ້ອງ ຢູ່ງານບຸນບັ້ງໄຟບ້ານສີວິໄລເນາະ ກະມີເພິ່ນມາຄ້າມາຂາຍເຄື່ອງຫຼາຍເນາະ. ການມີເທດສະການ ມີງານບຸນ ກະສາມາດເຮັດໃຫ້ຊາວບ້ານມີການຄ້າຂາຍເພື່ອຈະສ້າງລາຍຮັບໄດ້ເນາະ. ໂອ້ ຄືເປັນຕາແພງແທ້. ຮະ ສະບາຍດີ. ສະບາຍດີ ສະບາຍດີ ງາມແລ້ວເນາະ. ຊື່ຫຍັງ? ຮະ? ນິວ. ອໍ ນິວ ມີແຟນແລ້ວບໍ່? ໂສດບໍ່? ໂດຍ ໂສດແລ້ວຂ້ອຍຈອງເປັນລູກໃພ້ຂ້ອຍເດີ. ເປັນລູກໃພ້ຫຼ້າຂ້ອຍເດີ ເປັນບໍ່? ບັນຍາກາດ ບາຍບາຍ ບາຍບາຍເດ້ ບາຍບາຍກ້ອງ ບາຍບາຍ. ໄປ ດຽວເລາະຕໍ່ພີ່ນ້ອງ ເລາະເບິ່ງງານ ເລາະເບິ່ງງານຕໍ່ເນາະ ກັບບັນຍາກາດ. ໂຕນີ້ຊິເປັນໂຮງທານບໍ່ ຫຼືວ່າຈັ່ງໃດເນາະ? ດຽວເຮົາມາເບິ່ງກ່ອນວ່າແມ່ນບໍ່ ຊິແມ່ນໂຮງທານບໍ່ເນາະ? ເດ້ ມາເບິ່ງທາງນີ້ນີ້ ເພິ່ນຂາຍນ້ຳ ເພິ່ນຂາຍນ້ຳ. ອັນນີ້ຂາຍຫຍັງ ຄືເບິດແຫຼະ? ເບົາຕຽງກະຫາມາຖ່າຍເນາະ ເຮົາຂາຍແຕ່ດົນ. ເບິດແລ້ວບໍ່? ເບິດແລ້ວເດ້ນີ້. ຂາຍດີແທ້. ຍັງຊິເອົານ້ຳກ້ອນມາຢູ່. ຂາຍນ້ຳ ມື້ນີ້ຂາຍນ້ຳໃນງານບຸນ. ອໍ ເອົາ ນ້ຳອີ່ຫຍັງ? ນ້ຳອັນນີ້ນີ້ບໍ່? ແມ່ນ ເຮັດໂຮງທານ. ອໍ ໂຮງທານ ຊາກາເຟ ຊາກາເຟ ໂກໂກ້ ແລ້ວກະນ້ຳເຄືອກ ໄດ້ຂາຍດີ. ໄດ້ຂາຍດີແຮງເນາະ. ຍັງນ້ຳກ້ອນໝົດຈັກໜ້ອຍ ຈັກໜ້ອຍ. ໂອ້ ຄັນນ້ຳກ້ອນບໍ່ເບິດນີ້ເຮງເນາະ. ນີ້ໆ ເອົາບັນຍາກາດ ມີໂຮງທານ ແລ້ວກະຈຸດ ຄັນວ່າຍ່າງຫຼິ້ນບຸນເມື່ອຍໆ ກະມາຈຸດນີ້ລະພີ່ນ້ອງເອີຍ ຈຸດນີ້ລະ ກິນຟຣີ. ນ້ຳກ້ອນໝົດ ນ້ຳກ້ອນເບິດ. ຄັນຊັ້ນລະຖືນ້ຳກ້ອນມາເດີ ຕອນນີ້ເດີ. ຜູ້ໃດມາຊື້ນ້ຳລະຖືນ້ຳກ້ອນມານຳເດີ. ນີ້ໆ ບັນຍາກາດເນາະ ກະຈຸດບໍລິການເນາະ ໂຮງທານນີ້ກະມີທຸກງານແຫຼະ ຢູ່ໃນເມືອງລາວເຮົາ ຢູ່ໃນເມືອງລາວເຮົາກະທຸກງານແຫຼະ. ດຽວພາມາເບິ່ງທາງນີ້ນຳເນາະພີ່ນ້ອງເນາະ. ສ່ວນທາງນີ້ກໍຈະເປັນທາງພາເຂົ້າພານ້ຳ ຫຼືຈຸດເຮັດບຸນຂອງຜູ້ເຖົ້າຜູ້ແກ່ເນາະ. ຜູ້ເຖົ້າຜູ້ແກ່ຂອງບ້ານຂອງເມືອງເພິ່ນກໍຈະມາເຮັດບຸນຢູ່ສາລາວັດແຫ່ງນີ້ນີ້. ເພິ່ນກຳລັງ ໂອ້ ພາຖອຍ ໂອ້ ກຳລັງພາຖອຍເລີຍນີ້. ເອົາ ພາຖອຍ ພາຖອຍພີ່ນ້ອງ ເບິ່ງບັນຍາກາດເດີ. ສະບາຍດີ ມາແຕ່ບ້ານໃດ? ມາແຕ່ນາຄຳຈວງ. ນາຄຳຈວງ. ແມ່ນ. ນາຄຳຈວງນີ້ເປັນຜູ້ສາວຊື່ອີ່ຫຍັງ? ຊື່ນາ. ຊື່ນາງ? ນາ. ນາ. ໂດຍ. ມີຄົນດຳແລ້ວບໍ່? ຮະ? ມີຄົນດຳແລ້ວບໍ່? ບໍ່ມີ. ບໍ່ມີ. ອີ່ແມ່ໃຫ້ມາ ແຕ່ຍັງບໍ່ທັນໄດ້ມີຄົນດຳ. ໂດຍ. ຜູ້ບ່າວຜູ້ໃດນໍ ຢາກມາເປັນເຂີຍອີ່ແມ່ນີ້ເນາະ? ຫາຢູ່ເດີ. ຫາຢູ່. ທາງຫຼັງໄດ້ຊື່ຫຍັງ? ຊື່ຂວັນ. ຂວັນ. ນ້ອງສາວ. ນ້ອງສາວ. ບໍ່ແມ່ນຄູ່ແຝດຕິ? ບໍ່. ຫ່າງກັນຈັກປີ? ຮະ? ຫ່າງກັນຈັກປີ? ຫຼາຍປີ. ອັນນີ້ຫາກະ 15. ອັນນີ້ 15. 18. 18 ລະ? ໂດຍ. ໂອ້ຍ ໜ້າຄື 16 ນີ້. 15 18 ແລ້ວ. ຮຽນຈົບແລ້ວເນາະ? ຍັງ ບໍ່ໄດ້ຮຽນ. ຍັງບໍ່ໄດ້ຮຽນ? ແມ່ນ. ທາງຫຼັງເດ? ມ.3. ມ.3. ເປົ້າໝາຍເຮົາຢາກຮຽນຮອດຫ້ອງໃດລູກ? ມ.4. ຫ້ອງ ມ.4 ຄືຊິຈໍໆແທ້ ຢູ່ ມ.3 ຊິຮຽນຮອດ ມ.4. ໂອ້ຍ ສາວນາຄຳຈວງນີ້ ຄັນອ້າຍຕຽງຂ້າມໄປນີ້ ຊິຮັບຢູ່ບໍ່? ຮັບເດີ. ຍິນດີຕ້ອນຮັບເນາະ ບໍ່ແມ່ນແຕ່ອ້າຍຕຽງເນາະ ແຂກ ບໍ່ແມ່ນ ແຂກທາງໃດກໍໄດ້ ໄປທ່ຽວເດີ ບ້ານນາຄຳຈວງເດີ ໄຊບົວທອງເລີຍເນາະ. ໂດຍ. ເອົາ ທ່ຽວບຸນບັ້ງໄຟໃຫ້ມັນມ່ວນເດີ. ຂອບໃຈ. ສະບາຍດີ.